ຜູ້ໃດມາເນາະບາດນີ້? ໂອ້ ສາວໄທມາ. ໂອ້ ສາວໄທມາຮອດແລ້ວ. ປາດໂທ້ ມີຫຍັງແດ່ປະ? ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ແຕ່ຫວັງໃຫ້ແມ່ພໍ່ເພິ່ນພໍ ໄດ້ມາເນາະບາດນີ້. ໂອ້ ສາວໄທມາ. ໂອ້ ສາວໄທມາຮອດແລ້ວ. ປາດໂທ້ ເບິ່ງດູ ໄອ້ນ້ຳ ໄອ້ນ້ຳເອີຍ ຜູ້ສາວໄທມາ. ໄປນຸ່ງເຄື່ອງກ່ອນລູກ ໄປນຸ່ງເຄື່ອງໄວ້. ອາລານ້ອຍມາ ໄປນຸ່ງເຄື່ອງ ຂອງຕ້ອນຫຼາຍ. ປາດໂທ້ ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນເນາະ ໃນຍາມແລງ ພີ່ນ້ອງ ຈົນຄ່ຳຈົນມືດເລີຍ. ພໍດີນ້ອງສາວເພິ່ນມາແຕ່ໄທ ທີ່ຈິງກັບຈາກໄທມາລະແມ່ນມານອນຢູ່ສະຫວັນນະເຂດດົນແລ້ວແຫຼະເນາະ. ອັນນີ້ເພິ່ນກຳລັງມາຮອດເຮືອນຮອດນາກາຍແລ້ວ. ໝົດສະພາບ ສະບາຍດີ. ສະບາຍດີ. ປາດໂທ້ ເປັນຈັ່ງໃດເດີນທາງ ອອກມາຕັ້ງແຕ່ມື້ໃດ? ມາແຕ່ໄດ້ສອງສາມມື້ແລ້ວ ແວະສະຫວັນ. ເດີນທາງມາແຕ່ສະຫວັນມາມື້ນີ້ ນອນຢູ່ສະຫວັນຄືນໜຶ່ງ. ຄືນໜຶ່ງ ນອນຢູ່ສະຫວັນຄືນໜຶ່ງ. ມື້ນີ້ກະມາຮອດນາກາຍແລ້ວ ມາຮອດນາກາຍແລ້ວ ພີ່ນ້ອງ. ຕິ່ງໜ່ອງກະມາຮອດແລ້ວ. ໄປ ຍິນດີຕ້ອນຮັບສູ່ບ້ານເຮົາ. ໃຊ້ຖົງໃສ່ຫັ້ນ ເມື່ອກີ້ນີ້ຖາມ ສະບາຍດີອາລະ ສະບາຍດີອາລະ. ຖາມວ່າ ອັນ ອາລານ້ອຍມາຮອດແລ້ວແມ່ວ່າ. ຖາມຢູ່ເດ້ ໂທຫາອາລະແມ່ວ່າ. ເງິນບໍ່ພໍແສນໜຶ່ງຍັງເປັນໜີ້ຄ່າລົດເຂົາ ແມ່ນເບິດ ບໍ່ໄດ້ໄປໂກງໃຫ້ເຂົາ. ເຂົາເອົານັ້ນມາຄອຍໜີ້. ມາເບິ່ງດູ ມາເບິ່ງ ເອົ້າ ເບິ່ງດູ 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 ມີຫຍັງແດ່ ປ້າ ພຸ້ນນະ. ຂອງໄອ້ໄຊ ຂະໜົມສອງລົດ ເພິ່ນສັ່ງແຕ່ເດືອນກ່ອນ ຂອງໄອ້ນ້ຳ ທຸກເອົາລູກ ຂອບໃຈເດີອາເດີ. ໂອ້ຍ ອັນນີ້ອີກ ມີຂອງໂປດເພິ່ນ. ວ້າ ຢູໂຣ. ບໍ່ທັນໄດ້ກິນດອກ ໄອຮອກແຮກຢູ່ນີ້. ໂອ້ ຫຼາຍຢ່າງແທ້ ດີໃຈບໍ່? ໂດຍ ອັນນີ້ແຫຼະ ເອົາມ້ຽນກ່ອນ ແລ້ວດີຈັ່ງກິນເດີ. ປາເຕ້ກໍຍັງ ຂອບໃຈ ປິດຕົວນັ້ນນະ ຂອບໃຈແດ່ໄວ້ ຂອບໃຈອາແດ່ໄວ້ ຂອບໃຈກະນົບພ້ອມແລ້ວບໍ່? ໂດຍ ນີ້ແຫຼະ ລູກສາວໃໝ່ ເພິ່ນເວົ້າ ເພິ່ນ ບັກອັນນັ້ນບໍ່ ບັກຫຍັງເກາະ? ໄມໂລ. ເອີ ບັກໄມໂລ. ໂອ້ ພໍ່ບັກໄມໂລດັງຂະໜາດເລີຍຊ່ວງນີ້ ພໍ່ບັກໄມໂລດັງຂະໜາດ. ເພິ່ນຊິໂທຫາແມ່ເພິ່ນວ່າ ລູກມັກກິນຂະໜົມຫຍັງ ລົດກໍຊິອອກ. ເອົາອັນໃດກໍໄດ້ດອກ. ໂອ້ ຫຼາຍປານນີ້ ເອົາປະໄວ້ ມາແລ້ວຈັ່ງກິນເນາະ. ອາຍຢູ່ເດ້ສາ ບໍ່ຊັ້ນໄດ້ໄປຊັກກົ້ນໃດ. ຊັກກົ້ນກໍໄປກິນບໍ່? ເອົາໄວ້ຢູ່ ເອົາໄວ້ອັນຂອງໄອ້ນ້ຳເດີ. ເອົາຂອງໄອ້ນ້ຳເອົາໄວ້ເດີ. ເອີ ຕົວໃດກິນໄດ້ ຊື້ມາພັດກິນບໍ່ໄດ້ເນາະ. ເອີ ມາ ນີ້ ເທີໄປຢູ່ໄທເປັນເວລາເຫິງເຕີບແລ້ວ ແລ້ວ ເອີ ແລ້ວມາເຫັນທາງບ້ານຕົວເອງເລີຍ. ກຳລັງເຮັດ ກຳລັງເຮັດ. ຕິ່ງໜ່ອງ ສາວຕິ່ງໜ່ອງເພິ່ນໄປຢູ່ໄທລະງາມຂຶ້ນໄດ໋. ເອີ ຕັດຜົມ ຕັດອີກບໍ່ຜົມຮະ? ຕັດອີກບໍ່ຜົມ? ເຂົາຕັດຜິດຊົງ ຊິເປັນເຮົາຕັດນັ້ນນະ ເຮັດຂຶ້ນ. ຄິດວ່າຢາກຕັດຜົມ ດຽວອ້າຍຕັດໃຫ້ ບໍ່ຍາກ. ເອີ ອ້າຍຈັດການໃຫ້ ຈົບ. ເອີ ເອົາ ດຽວເຮົາກິນເຂົ້າພີ່ນ້ອງເອີຍ. ມີແຕ່ຂອງຫຼານບໍ່? ບໍ່ມີຂອງອ້າຍແດ່ບໍ່? ມີຂອງອ້າຍກະ ອັນນີ້ແຫຼະ ຄິດເຫັນແລ້ວນະ ອ້າຍມັກຂັບລົດໄປວຽກນະ. ສັ່ງກ່ອນຊິມາເດີ. ໄປ ມາເບິ່ງດູພີ່ນ້ອງ ມາລຸ້ນກັນ ແມ່ນອີ່ຫຍັງເນາະ? ເຮົາຄິດວ່າມັນກະສຳຄັນກັບເຈົ້າຢູ່ໃດ໋. ອີ່ຫຍັງຕົວນີ້? ອັນນີ້ມັນຈະເປັນແບບອັນໃສ່ຂ້າງໆລົດ ທີ່ວ່າສາມາດວາງໂທລະສັບມືຖືໄດ້ ແລ້ວກະວາງຈອກນ້ຳໄດ້. ເຈົ້າຈະບໍ່ໄດ້ຫາໂທລະສັບຍາກ ທີ່ວ່າປະຢູ່ບ່ອນຂ້າງທີ່ປະແຂນ. ໜ້ອຍໜຶ່ງ ເວລາເຈົ້າກ່າຍແຂນຂັບລົດ ເຈົ້າກໍຊິສະບາຍຂຶ້ນ. ໃສ່ຈອກນ້ຳ ໃສ່ຕຸກນ້ຳ ໂທລະສັບກໍວາງນີ້ ບໍ່ຕ້ອງໄປຫາຍາກ. ວ້າຍ ຄືຄັກແທ້. ຫາຍເມຍເດ້ ຫາໂທລະສັບ. ເອົາໃສ່ຕົວຢູ່ເຄິ່ງກາງຫັ້ນເລີຍບໍ? ແມ່ນເດ້. ອໍ ມັນມີອັນຮັດນີ້ ຕິດນີ້ເດ້. ເອົາ ອັນນີ້ກໍທິດຊູ ມີທິດຊູແຖມມານຳ. ອັນນີ້ຊ່ອງໃສ່ທິດຊູ ນີ້ ຖ້າເບິດເຮົາກໍປ່ຽນໄດ້. ຄັກໆ ຂອບໃຈຫຼາຍໆ ຂອບໃຈ. ນີ້ຂອງຝາກຂອງຕ້ອນ. ຄັກຫຼາຍ ຄັກຫຼາຍພີ່ນ້ອງນີ້. ໂອ້ ຄັກ. ສອງອັນພຸ້ນນະນີ້. ເຮົາລະພັນມີລົດລະເຮົາຊື້ອັນນີ້ກ່ອນ ຊື້ໄວ້ກ່ອນ. ຊື້ໄວ້ ຢ້ານມີລົດລະຢ້ານຫາຊື້ຍາກເດ້ ຊື້ມາໄວ້ກ່ອນ. ເອົາ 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 ນີ້ພີ່ນ້ອງ ອັນນີ້ກໍຄືຕັ້ງ ຕັ້ງອັນນີ້ໄວ້ກໍໄດ້ເນາະ. ກໍຄັກແຫຼະ ມີແນວວາງ. ເຮົາຄິດເຫັນເລີຍ ແບບເຈົ້າໄປວຽກ ໄປຖ່າຍຄລິບ ເຈົ້າເມື່ອຍ ມັນຕ້ອງໃຊ້ໂຕນີ້ຈຳເປັນ. ແມ່ນໆໆ ເອົາ ຊື້ນ້ຳເຢັນນ້ຳຫຍັງເນາະ. ເອົາ ໄດ້ຢູ່ເດີ ຂອງຕ້ອນເດີ ນີ້ ໄດ້ເສີຍ ຂອບໃຈ ໄດ້ຍັງຢູ່ ຂອບໃຈຫຼ້ານ້ອຍເນາະ. ເພິ່ນກະກັບມາແຕ່ໄທແລ້ວລະພີ່ນ້ອງເອີຍ. ກະຄອບຄົວເຮົາກະມີແຕ່ເທົ່ານີ້ແຫຼະເນາະ ກະມີແຕ່ຫຼ້ານ້ອຍ ມີຄອນ ຄອນກະໄປ ຄອນນີ້ຊິບໍ່ໄດ້ອອກກ້ອງດຸດອກ ກະພໍ່ແມ່ພີ່ນ້ອງກະຄືຊິບໍ່ທັນໄດ້ເຫັນເນາະ ຫຼາຍເທື່ອຈັ່ງຊິມາຣີວິວໃຫ້ ມານຳສະເໜີໃຫ້ພີ່ນ້ອງໄດ້ຮັບຮູ້ນຳກັນວ່າ ອ້າຍນ້ອງບ່າວຕຽງຄຳຫາ ມີຈັກຄົນເນາະ ກະຍັງແຕ່ສາມເອື້ອຍອ້າຍນ້ອງເນາະ ພໍ່ແມ່ກະເສຍເບິດແລ້ວລະ ຍັງຫຼ້ານ້ອຍນີ້ ແລ້ວກະບ່າວຕຽງ ແລ້ວກະມີນ້ອງຄອນທີ່ຢູ່ສະຫວັນນະເຂດ ໄປສ້າງຄອບຄົວຢູ່ສະຫວັນນະເຂດພຸ້ນເນາະ. ກະມື້ນີ້ກະນ້ອງເພິ່ນໄປ ກັບມາແຕ່ປະເທດໄທເນາະ ກະໄປເຮັດວຽກເຮັດງານຢູ່ພຸ້ນ ກະໄປສ້າງເນື້ອສ້າງໂຕ. ນີ້ກະທັງເບິດທັງມວນນີ້ກະຂອບມົກຂອບໃຈ ຂອບພະຄຸນທາງນາຍຈ້າງ ແລ້ວກະພີ່ນ້ອງຄົນໄທທາງຝັ່ງນັ້ນແຫຼະ ທີ່ໃຫ້ທີ່ທຳງານເນາະ ໃຫ້ທີ່ພັກພິງໃນການຫາເງິນຫາຄຳ ເພື່ອສ້າງເນື້ອສ້າງໂຕ ເອົາມາໝູນໃຊ້ ມາພັດທະນາຕົວເອງ. ຄັນວ່າບໍ່ໄດ້ປະເທດໄທ ຄືພວກເຮົາກະ ຄືນ້ອງຫຼ້ານ້ອຍນີ້ກະຄືຊິບໍ່ໄດ້ມີຕົ້ນທຶນວ່າຊັ້ນຊະ ຟື້ນໂຕຍາກຢູ່. ຄືຕອນໄປນີ້ຄືຈົນໄດ້ຢືມເງິນໄປຫັ້ນລະ ແຕ່ຕອນກັບມາກະພໍມີທຶນກ້ອນໜຶ່ງທີ່ຈະເອົາມາສ້າງເນື້ອສ້າງໂຕເນາະ. ອັນນີ້ກໍຕ້ອງຂໍຂອບພະຄຸນເລີຍເນາະ ຂໍຂອບພະຄຸນພໍ່ແມ່ພີ່ນ້ອງທາງຝັ່ງໄທຫຼາຍໆ ທີ່ໃຫ້ໂອກາດ. ກະຫຼ້ານ້ອຍກະເປັນຄົນໜຶ່ງທີ່ວ່າເປັນສາວລາວທີ່ໄປສູ້ຊີວິດໃນຕ່າງແດນອີກຄົນໜຶ່ງ ກໍໄດ້ຮັບໂອກາດຈາກພໍ່ແມ່ພີ່ນ້ອງ ເພິ່ນກໍຮັກແພງຫຼາຍແມ່ນບໍ່? ແມ່ນ ຢູ່ທາງນັ້ນກໍໄດ້ ຄືຕັ້ງແຕ່ໄປທຳອິດເພິ່ນກໍໃຫ້ໂອກາດເນາະ ກໍຫຼາຍໆບ່ອນ ມັນກໍມີບ່ອນທີ່ງ່າຍ ບ່ອນທີ່ຍາກ ແລ້ວແຕ່ ມັນກໍຂຶ້ນກັບບຸນວາສະໜາເຮົານຳຫັ້ນແຫຼະ ອັນໃດກໍໄດ້. ວຽກງານແຕ່ລະຢ່າງມັນຂຶ້ນກັບຄວາມຖະໜັດຂອງເຮົາແດ່ເນາະ ບາງບ່ອນເຮົາບໍ່ຖະໜັດ ເຮົາກະຫາງານໃໝ່ ເຮົາຖະໜັດເຮົາກະຢູ່ ຢູ່ ນີ້ກະກັບມາກະເຮຍຢູ່ພຸ້ນ ເພິ່ນກະຍັງບອກວ່າຖ້າມີໂອກາດໃຫ້ກັບອີກ ຖ້າວ່າເມື່ອຍ ເພິ່ນໃຫ້ມາພັກ 3 ເດືອນ ໄລຍະ 3 ເດືອນ ຖືວ່າເພິ່ນຍັງລໍໄດ້ ເພິ່ນຍັງຮັບ ຖ້າວ່າເຮົາຢາກກັບໄປ. ເພາະເຮົາ ເຂົາເອີ້ນວ່າເຮົາມີສີມືແຮງງານແລ້ວ. ແມ່ນ. ເຮົາຮູ້ວຽກແລ້ວວ່າຊັ້ນຊະ ເຂົາເຈົ້າກໍຢາກໄດ້ຄົນທີ່ເປັນວຽກຫັ້ນລະ. ແມ່ນ. ຍາມໃດກໍມາສ້າງຄົນໃໝ່ເລື້ອຍໆ ເລື້ອຍໆ ມັນກໍບໍ່ຮູ້ງານ. ເພາະວ່າສ່ວນຫຼາຍບ່ອນນ້ອງເຮັດວຽກນະ ມັນຈະເປັນແບບ ເຂົາບໍ່ຄ່ອຍເປັນໜັງສື ແຕ່ເພິ່ນຕ້ອງການຄົນທີ່ສາມາດອ່ານອອກຂຽນໄດ້ເລັກນ້ອຍ. ຄືເຮົາກໍພໍປູໆປາໆເນາະ ອ່ານກັບຂຽນກໍພໍໄດ້ຢູ່ ພໍຮູ້ງານ. ສາວຕິນນ້ອງແຕ່ງເຂົ້າມາແລ້ວ. ມາ ຫິວເຂົ້າແລ້ວພີ່ນ້ອງ. ໂບ່ງກະລິບເດ້ພີ່ນ້ອງ ໂບ່ງກະລິບລົງນີ້ ໂບ່ງ ອັນນີ້ກະເດີ ໂບ່ງ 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 ເອົາ ຈັບເອົາໂບ່ງ ໂບ່ງ ສາວຜູ້ໄທ ໂບ່ງ ໄປຊື້ລາບກະໄປຊື້ສອງຮ້ານແມ່ນ ມີແຕ່ລາບ ແຕ່ວ່າຕຸນນ້ຳຕົ້ມໄວ້ຂາຍມື້ອື່ນ. ຕຸນຂຶ້ນນ້ຳມັນເລີຍເນາະ ລາຄາລາບບໍ່ໄດ້ຂຶ້ນ ລາຄາລາບບໍ່ ຍັງຄືເກົ່າ ໃຫ້ຂຶ້ນແຕ່ນ້ຳມັນພໍເດີ. ໄປເອົາມາອີກກ່ອນ. ໄປໆ ນີ້ ຕ້ອນຮັບ ກໍມີພາເຂົ້ານ້ອຍໆ ພີ່ນ້ອງເອີຍ ໄວ້ກິນເພື່ອສ້າງຄວາມສາມັກຄີກັນພາຍໃນຄອບຄົວຂອງພວກເຮົາເນາະ. ໃນມື້ນີ້ກໍນ້ອງສາວເດີນທາງມາຮອດ ເປັນມື້ທຳອິດຂອງການທີ່ພວກເຮົາກໍໄດ້ພັດພາກຈາກກັນໄປໃນຄອບຄົວຂອງພວກເຮົາເນາະ. ກະເຮັດຈັ່ງໃດ ໃນເມື່ອເຮົາ ຕົ້ນທຶນເຮົາມັນໜ້ອຍເນາະ ເຮົາກໍຕ້ອງໄດ້ດີ້ນລົນອອກຈາກບ້ານ ເພື່ອທີ່ຈະໄປສູ້ຊີວິດຢູ່ໃນຕ່າງແດນ. ມັນກະຫຼາຍໆຄົນກະຊິຄືກັນນີ້ແຫຼະເນາະ. ໃນເມື່ອຄ່າແຮງງານຢູ່ບ້ານເຮົາມັນຕ່ຳກວ່າບ້ານເພິ່ນ ເຮົາກໍຈຳເປັນຕ້ອງໄດ້ໄປສູ້ຊີວິດຢູ່ບ້ານເພິ່ນ. ຈຸດດີທີ່ຄົນລາວເຮົາໄປເຮັດວຽກຢູ່ປະເທດໄທກໍຄື ເຮົາເຄີຍຜ່ານຈຸດທີ່ມີຄ່າຈ້າງເດືອນລະ 4-5 ພັນຫັ້ນນະ. ບັດເວລາໄປພຸ້ນນີ້ໄດ້ເງິນ 10,000 10,000 ໝື່ນປາຍວ່າຊີ້ ບວກໃສ່ກັບເຮົາໄກຈາກບ້ານເຮືອນ ແລ້ວກະປະຢັດມັດທະຍັດເນາະ ປະຢັດເພື່ອທີ່ຈະທ້ອນຈະໂຮມເອົາເງິນດັ່ງກ່າວຫັ້ນມາພັດທະນາຄອບຄົວຂອງຕົວເອງຢູ່ທາງບ້ານເນາະ ຈຶ່ງເຮັດໃຫ້ເຂົາເຈົ້ານີ້ທ້ອນເງິນທ້ອນຄຳໄດ້ເນາະ. ແຕ່ກະມີຫຼາຍຄົນຢູ່ດອກທີ່ວ່າໄປເຮັດງານຢູ່ພຸ້ນແລ້ວກະບໍ່ມີເງິນກັບມາກະມີ. ບຸກຄົນເຫຼົ່ານັ້ນນີ້ອາດຈະຫາວຽກຍາກ ຫຼືວ່າແຄະວຽກ ຫຼືວ່າຄຳວ່າແຄະວຽກນີ້ກໍຄືເລືອກງານເນາະ ເລືອກງານ ເລືອກງານທຳ ງານຫຍັງກະ ອັນນີ້ກະເຮັດບໍ່ໄດ້ ບໍ່ຖະໜັດເນາະ. ຄົນເຮົາມັນກະບໍ່ແມ່ນວ່າຊິມີຄວາມຮູ້ຮອບໂຕໄປໝົດທຸກດ້ານ ເຮົາກໍຕ້ອງໄດ້ຮຽນຮູ້ ເຮົາກໍຕ້ອງໄດ້ສຶກສາວຽກ ວຽກອັນໃດກໍແລ້ວແຕ່ລະ ຄັນວ່າເຮົາຕັ້ງໃຈເຮັດແລ້ວ ເຮົາຕັ້ງໃຈສຶກສາແລ້ວ ມັນກະໄດ້ພີ່ນ້ອງ ບໍ່ມີຫຍັງເກີນຄວາມສາມາດຂອງເຮົາດອກ. ບວກໃສ່ຄວາມຂະຫຍັນ ຄວາມດຸໝັ່ນ ຄວາມມີຄວາມມານະ ແລະກະປະຢັດມັດທະຍັດ ເຮົາກະທ້ອນເງິນໄດ້ ເຮົາກະເປັນ ເຮົາກະເກັ່ງຄືກັນເນາະ. ອັນນີ້ກະຝາກນຳແຮງງານຄົນລາວເຮົາທີ່ໄປເຮັດວຽກຢູ່ຕ່າງແດນ ກະຢາກຝາກນຳພໍ່ແມ່ພີ່ນ້ອງຄົນລາວເຮົາ ຢ່າໃຫ້ເສຍຊື່ບ້ານເຮົາເນາະ. ເຖິງວ່າເຮົາອາດຈະຍັງບໍ່ທັນໄດ້ຮູ້ຈັກວຽກຮູ້ຈັກງານ ເຮົາກໍສຶກສາເອົາເນາະ ແລ້ວກໍເອົາແບບແຜນວິທີການເຮັດວຽກຂອງເພິ່ນ ເອົາແບບແຜນວິທີການຄ້າການຂາຍຂອງເພິ່ນ ມາປະຍຸກມາປັບປຸງໃຊ້ຢູ່ບ້ານເຮົາ ໃຫ້ແທດເໝາະ ແລ້ວກໍເໝາະສົມກັບພື້ນທີ່ຂອງຊຸມຊົນເຮົາເນາະ ເພື່ອທີ່ຈະຢູ່ຫາລ້ຽງຢູ່ໄດ້ ຢູ່ປະເທດໃດກໍຕາມ ຢູ່ພື້ນທີ່ໃດກໍຢ່າ ຖ້າພວກເຮົາດຸໝັ່ນແລ້ວເນາະ ດຸໝັ່ນແລ້ວ ມີວິໄນກັບຕົວເອງ ຄືກັບເຮົາໄປເປັນລູກຈ້າງຄົນອື່ນນີ້ ຢູ່ບ້ານເຮົາກະສາມາດສ້າງວຽກເຮັດງານທຳໄດ້ເນາະ ພີ່ນ້ອງເນາະ. ອັນນີ້ກະຝາກນຳແຮງງານລາວເຮົາ ໃຫ້ມີຄວາມອົດທົນເນາະ ແລ້ວກະອັນບັນຫາຕໍ່ມາກະຄື ຕ້ອງມີຄວາມຊື່ສັດສຸດຈະລິດເນາະ ຢ່າສູ່ໄປສໍ້ໄປໂກງ ຢ່າສູ່ໄປຄິດໃນທາງທີ່ບໍ່ດີໃນບຸກຄົນ ຫຼື ພື້ນທີ່ທີ່ເພິ່ນມີພະຄຸນຕໍ່ເຮົາ ໂດຍສະເພາະແມ່ນແຮງງານລາວເຮົາໄປເຮັດວຽກຢູ່ໄທ ແບບຊີ້ເນາະ ຕ້ອງຮູ້ບຸນຄຸນແຜ່ນດິນເພິ່ນ ຕ້ອງຮູ້ບຸນຄຸນຄົນທີ່ໃຫ້ວຽກເຮັດງານທຳ ຄົນທີ່ໃຫ້ໂອກາດ ແບບຊີ້ນີ້ ເຮົາກໍຕ້ອງສຳນຶກໃນບຸນຄຸນຂອງເພິ່ນເນາະ. ຢູ່ໃສກໍບໍ່ຫວິດຄວາມຮັກຄວາມແພງ ຄວາມອ່ອນນ້ອມຖ່ອມຕົນເນາະ. ອັນນີ້ຄືຖ້າເປັນຄົນລາວໂດຍແທ້ໆນີ້ກໍຕ້ອງເປັນຄົນທີ່ອ່ອນນ້ອມຖ່ອມຕົນ ແລ້ວກໍຮູ້ຈັກໃຫ້ອະໄພ ແລ້ວກໍຮູ້ຈັກອົດຈັກທົນເນາະ ພີ່ນ້ອງເນາະ. ອັນນີ້ກໍຝາກນຳແຮງງານລາວເຮົາເດີ. ໂອເຄ ມາທາງເຮືອນຄົວຕໍ່ນີ້. ແຕງໂມ ແຕງໂມ ແຕງໂມ. ໝາກໂມນີ້ນະ ອັນໝາກໂມແຊບເລີຍແມ່ນໝາກໂມບ້ານກະວະ. ໂອ້ ມັນຈະເນື້ອແໜ້ນໆ ຫວານໆ. ອ້າຍໄປກິນມາແລ້ວ. ອັນນີ້ໝາກໂມ ແຕງໂມ ທ່າແຂກ. ແຕງໂມທ່າແຂກ ຈັກແລ້ວ ທ່າແຂກເຂົາເຈົ້າກະ ຈັກເຂົາເຈົ້າກະຊື້ມາແຕ່ນັ້ນແຫຼະ. ເອົາ ມື້ນີ້ກໍຍິນດີຕ້ອນຮັບທັງສອງສາວກັບມາສູ່ເຮືອນເຮົາ. ເອົາ ພາເຂົ້ານ້ອຍໆ ແຕ່ເຮົາກິນຮ່ວມກັນ. ແມວຈັດການລະ ຕ້ອນໄກ່ຕ້ອນໜຶ່ງ. ຕ້ອນໄກ່ຕ້ອນໜຶ່ງ ແມວ ໄດ້ກິນ ເປັນຄົນໄດ້ຍັງເອົາ ແມວ ແມວເນາະ. ນະ ມາເດີພີ່ນ້ອງ ກິນເຂົ້າ ກິນເຂົ້າ ຄາບແລກແຫກໝານ. ກັບນ້ອງສາວທັງສອງຄົນທີ່ເດີນທາງມາຈາກປະເທດໄທ. ກິນຂອງແຊບເລີຍມາຮອດ. ຈັດລາບຄວາຍບໍ່ ລາບງົວ. ຢ້ານຢູ່ພຸ້ນນານໄດ້ກິນລາບ. ບໍ່ຄ່ອຍໄດ້ກິນນະ. ໄວ້ແລ້ວ. ພວກເນື້ອບໍ່ໄດ້ກິນ ໄດ້ກິນແຕ່ໝູກັບໄກ່. ເອົາ ອັນນີ້ຄືພາເຂົ້າແລງໄທເຮົາເດີພີ່ນ້ອງເດີ. ດຽວຈັ່ງໃດກໍເຊີນແຊບໆນຳກັນເນາະ. ບາດແລ້ວຈັ່ງໃຫ້ ມື້ໜ້າຈັ່ງຊິໃຫ້ພວກເພິ່ນເລົ່າປະສົບການຊີວິດຂອງເພິ່ນໃນການໄປເຮັດວຽກຢູ່ປະເທດໄທເປັນຈັ່ງໃດເນາະ. ດຽວມື້ໜ້າ ເອົາ ກິນເລີຍ. ຖ້າມັນຫິວເຂົ້າແຮງໆ ຄືຢາກເປັນລົມນີ້ໄດ໋. ພີ່ນ້ອງເອີຍ ມັນເປັນອັນກະເພາະອັນນີ້ຫັ້ນ ເປັນ ກະເພາະປະສາດ. ຕອນຂ້ອຍເປັນຕອນຫັ້ນນະ ຄືຢາກເປັນລົມນີ້ລະ. ອ້າຍບໍ່ຮູ້ເຈົ້າຊິສູ້ນຳຮອດມື້ໃດ ອ້າຍບໍ່ຮູ້ເຈົ້າຊິໄປຈາກອ້າຍມື້ໃດນໍ ອ້າຍຮູ້ແຄ່ວ່າໝົດທັງຊີວິດຂອງອ້າຍນີ້ນໍ ມັນຮັກເຈົ້າ ແລະຊິເຮັດເພື່ອເຈົ້າໝົດທຸກຢ່າງ. ແຕ່ມື້ນີ້ອ້າຍຍັງບໍ່ມີໝ່ອງໄປ ເສື້ອຜ້າໃໝ່ໆຍັງຫາຍໃສ່ບໍ່ໄດ້ເລີຍ ເດີນຫ້າງຍ່າງແອສັກຄັ້ງຍັງບໍ່ເຄີຍ ຍັງຄືເກົ່າ ຍັງພາເຈົ້າຮັບຈ້າງຢູ່ຄືເກົ່າ. ກະຂອບຄຸນຫຼາຍ ທີ່ຍັງບໍ່ຖິ້ມບໍ່ປະ ໜຶ່ງຄຳຖາມທີ່ຍັງຄ້າງຄາ ຊ່ອຍຕອບໃຫ້ອ້າຍຊື່ນໃຈແດ່ ເຈົ້າອາຍໃຜບໍ່ ທີ່ມີແຟນບໍ່ຫຼໍ່ຄືໃຜ ອາຍຄົນບໍ່ນໍ ທີ່ມີແຟນຈົນໆຄືອ້າຍ ຄວາມຝັນທີ່ເຮົາເຝົ້າລໍ ຍັງພາເຈົ້າຍ່າງຕໍ່ບໍ່ໄດ້ ແຟນຜູ້ອື່ນເຂົາມີທອງໃສ່ ເຈົ້ານ້ອຍໃຈບໍ່ນໍ. ຄັນຕອນນັ້ນເຈົ້າຢູ່ກັບຄົນອື່ນ ປານນີ້ຄືຊິໄດ້ເປັນຄຸນນາຍ ຄືຊິບໍ່ທຸກ ຄືຢູ່ນຳອ້າຍ ຮູ້ໂຕນເດນໍ ມື້ພາເຈົ້າກິນເຂົ້າຈ້ຳແຈ່ວ ກະຂອບຄຸນຫຼາຍ ທີ່ຍັງບໍ່ຖິ້ມບໍ່ປະ ໜຶ່ງຄຳຖາມທີ່ຍັງຄ້າງຄາ ຊ່ອຍຕອບໃຫ້ອ້າຍຊື່ນໃຈແດ່ ເຈົ້າອາຍໃຜບໍ່ ທີ່ມີແຟນບໍ່ຫຼໍ່ຄືໃຜ ອາຍຄົນບໍ່ນໍ ທີ່ມີແຟນຈົນໆຄືອ້າຍ ຄວາມຝັນທີ່ເຮົາເຝົ້າລໍ ຍັງພາເຈົ້າຍ່າງຕໍ່ບໍ່ໄດ້ ແຟນຜູ້ອື່ນເຂົາມີທອງໃສ່ ເຈົ້ານ້ອຍໃຈບໍ່ນໍ ເຈົ້າອາຍໃຜບໍ່ ທີ່ມີແຟນບໍ່ຫຼໍ່ຄືໃຜ ອາຍຄົນບໍ່ນໍ ທີ່ມີແຟນຈົນໆຄືອ້າຍ. ຄວາມຝັນທີ່ເຮົາເຝົ້າລໍ ຍັງພາເຈົ້າຍ່າງຕໍ່ບໍ່ໄດ້. ແຟນຜູ້ອື່ນເຂົາມີທ້ອງໃສ ອ້າຍກະຊິເຮັດໃຫ້ໄດ້. ຊິຫາໃຫ້ໃສ່ຄືກັນ.